ສວນຊາ 36 ເຊິ່ງຕັ້ງຢູ່ບ້ານຫຼັກ 36 ເມືອງປາກຊ່ອງ ແຂວງຈຳປາສັກ ມີເນື້ອທີ່ແມ່ນ 150 ເຮັກຕາ, ສ້າງຕັ້ງຂຶ້ນໃນປີ 2015 ເປັນແຫ່ງທຳອິດທີ່ດຳເນີນທຸລະກິດກະສິກຳຕົວແບບຜະລິດຕະພັນຊາບູຮານ ແລະ ເປັນທີ່ຍອມຮັບຂອງຜູ້ບໍລິໂພກທັງພາຍໃນ ແລະ ຕ່າງປະເທດ. ມາຮອດປັດຈຸບັນແມ່ນຄົບຮອບ 8 ປີແຫ່ງການສ້າງຕັ້ງ ແລະ ໄດ້ຈັດຫຼາຍກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວ. ພິທີສະເຫຼີມສະຫຼອງບໍລິສັດສວນຊາ 36 ຄົບຮອບ 8 ປີ ໄດ້ຈັດຂຶ້ນໃນວັນທີ 6 ມີນາ 2025 ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ເຊຍ ຈົງຫາຍ ປະທານບໍລິສັດສວນຊາ 36 ພ້ອມດ້ວຍແຂກຖືກເຊີນ. ທ່ານນາງ ຢວນ ຖຽນ ຜູ້ອຳນວຍການສວນຊາ 36 ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 8 ປີທີ່ຜ່ານມາ, ຜະລິດຕະພັນຊາຂອງບໍລິສັດສວນຊາ 36 ນັບແຕ່ປີ 2017 ສວນຊາ 36 ໄດ້ສ້າງຜະລິດຕະພັນຊາບູຮານລາວ ໃຫ້ເປັນຜະລິດຕະພັນທີ່ເປັນຕົວແທນຂອງປະເທດລາວ, ໂດຍໄດ້ປະຕິບັດຕາມແນວຄວາມຄິດ ຖືເອົາທຳມະຊາດເປັນຫຼັກ, ໃສ່ໃຈໃນການປົກປັກຮັກສາຊັບພະຍາກອນຊາບູຮານທີ່ພວມຈະສູນພັນຂອງລາວໃຫ້ຄົງຢູ່ ແລະ ນຳສະເໜີໃຫ້ຊາບູຮານຊີວະພາບແກ່ຊາວໂລກໄດ້ຮັບຮູ້. ຜ່ານເວລາ 8 ປີ, ບໍ່ພຽງແຕ່ໄດ້ສຳເລັດການສົ່ງອອກໃບຊາເທົ່ານັ້ນ, ແຕ່ຍັງເປັນການປະກອບສ່ວນໃຫ້ເສດຖະກິດຂອງທ້ອງຖິ່ນມີການພັດທະນາທີ່ດີຂຶ້ນ. ສຳລັບໃບຊາທັງໝົດ ແມ່ນໄດ້ຜ່ານການກວດສອບດ້ວຍມາດຕະຖານ EU, ໄດ້ຮັບການຢັ້ງຢືນໃຫ້ເປັນຜະລິດຕະພັນປອດສານພິດ ແລະ ໄດ້ຮັບໃບຢັ້ງຢືນ GI ແລະ ມີການຂະຫຍາຍຕົວທີ່ໂດດເດັ່ນໃນຕະຫຼາດຂອງຫຼາຍປະເທດຢ່າງປະສົບຜົນສຳເລັດ, ອັນໄດ້ສ້າງຊື່ສຽງໃຫ້ຊາບູຮານຂອງລາວມີຊື່ສຽງໃນເວທີສາກົນ. ພ້ອມດຽວກັນນັ້ນ, ຍັງໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວຫຼາຍກວ່າ 100 ຄົນ. ສຳລັບສວນຊາ 36 ໂດຍສະເພາະຜະລິດຕະພັນຊາແດງ ແລະ ຊາຂາວຈາກສວນຊາ ຍັງໄດ້ຮັບລາງວັນຫຼຽນຄຳຈາກການປະກວດຊາສາກົນ, ໄດ້ຮັບລາງວັນຊະນະເລີດໃນການປະກວດຊາພາຍໃຕ້ຫົວຂໍ້ ຊາລາວກ້າວສູ່ສາກົນ ທີ່ແຂວງຫຼວງພະບາງ, ໄດ້ຮັບລາງວັນທຸລະກິດດີເດັ່ນ ແລະ ໄດ້ຮັບລາງວັນປະກອບສ່ວນດີເດັ່ນໃນງານວາງສະແດງສິນຄ້າອາຊຽນຄັ້ງທີ 20. ນອກຈາກນັ້ນ, ຜະລິດຕະພັນຊາຍັງໄດ້ຖືກກຳນົດເປັນຊາຂອງຂວັນແຫ່ງຊາດໃນການເຄື່ອນໄຫວວຽກງານການຕ່າງປະເທດ, ພ້ອມເຄື່ອນໄຫວໃນກິດຈະກຳອື່ນໆ ໃນການສະເຫຼີມສະຫຼອງຄົບຮອບ 8 ປີຄັ້ງນີ້ ຍັງມີຫຼາຍກິດຈະກຳ ເປັນຕົ້ນການສະແດງສິລະປະວັນນະຄະດີ ໃນບົດຟ້ອນເກັບກ່ຽວໃບຊາ, ສະແດງການຊົງຊາ ແລະ ການຈັບສະຫຼາກມອບໂຊກໃຫ້ແກ່ຜູ້ເຂົ້າຮ່ວມງານເປັນຈຳນວນຫຼວງຫຼາຍ.